ກາບທັກທາຍ ສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກແລ້ວ. ທັກທາຍສະບາຍດີບັນຍາກາດຕອນເຊົ້າໆເນາະ, ບັນຍາກາດຕອນເຊົ້າໆຂອງວັນທີ 17 ເດືອນກຸມພາພັນ ປີ 2526 ນັ້ນເອງເນາະ. ເຊິ່ງວ່າມື້ນີ້ກໍຕົງກັບວັນຕຸດຈີນນັ້ນເອງເນາະ ພີ່ນ້ອງເອີຍ. ເອົາເນາະ ຊິນເຈຍຢູ່ອີ ຊິນນີ້ຮວດໄຊເດີເນາະ ພີ່ນ້ອງເອີຍນະ. ກໍຂໍໃຫ້ທຸກຄົນມີສຸຂະພາບຮ່າງກາຍແຂງແຮງເນາະ ໃນວັນຕຸດຈີນ. ດຽວມື້ນີ້ບ່າວຈິດຈະພາທຸກຄົນມາເບິ່ງພາບບັນຍາກາດຂອງນັກທ່ອງທ່ຽວທີ່ໄດ້ເດີນທາງເຂົ້າມາທ່ຽວຢູ່ທີ່ປະເທດໄທໃນວັນຕຸດຈີນນີ້ເນາະ ພີ່ນ້ອງເອີຍ. ຕ້ອງບອກກ່ອນເລີຍເນາະວ່າປະເທດໄທນີ້ມີທຸກເທດສະການຈິງໆເນາະ ພີ່ນ້ອງເອີຍ. ເລີ່ມຕົ້ນມາຕັ້ງແຕ່ປີໃໝ່ເນາະ, ຕໍ່ມາກະຕຸດຈີນ, ຖັດໄປກະສົງການ, ລອຍກະທົງ ແລະ ອີກຫຼາຍໆເທດສະການເລີຍເນາະ ພີ່ນ້ອງເອີຍ. ເລີ່ມຕັ້ງແຕ່ຕົ້ນປີເນາະ ຈົນທ້າຍປີເລີຍ, ມີເທດສະການຕະຫຼອດທັງປີເນາະ ພີ່ນ້ອງເອີຍ. ອັນນີ້ກະສາມາດດຶງດູດນັກທ່ອງທ່ຽວໄດ້ເປັນຢ່າງດີເນາະ. ເນາະ ດຽວບ່າວຈິດຈະພາທຸກຄົນມາເບິ່ງພາບບັນຍາກາດລ່າສຸດເນາະ ຢູ່ທີ່ສະໜາມບິນສຸວັນນະພູມເນາະ ພີ່ນ້ອງເອີຍ. ພາບບັນຍາກາດຂອງນັກທ່ອງທ່ຽວທີ່ໄດ້ເດີນທາງເຂົ້າມາທ່ຽວຢູ່ທີ່ປະເທດໄທໃນຊ່ວງວັນຕຸດຈີນນີ້ເນາະ. ໂອ້ໂຫ ຕ້ອງບອກກ່ອນເລີຍເນາະວ່າ ສະໜາມບິນສຸວັນນະພູມນີ້ເປັນສະໜາມບິນທີ່ມີຂະໜາດໃຫຍ່ອັນດັບຕົ້ນໆຂອງປະເທດເລີຍເນາະ. ແຕ່ມາເບິ່ງພາບບັນຍາກາດແບບນີ້ ມາເບິ່ງພາບບັນຍາກາດຂອງນັກທ່ອງທ່ຽວທີ່ໄດ້ເດີນທາງເຂົ້າມາທ່ຽວຢູ່ທີ່ປະເທດໄທເນາະ ລ່າສຸດ ສະໜາມບິນແຫ່ງນີ້ດູເລັກໄປເລີຍເນາະ ພີ່ນ້ອງເອີຍ. ປາດ ຈົນແບບວ່າບໍ່ມີທາງຍ່າງເນາະ. ມາຫຼາຍຂະໜາດ. ຕ້ອງບອກກ່ອນເລີຍເນາະວ່າການທ່ອງທ່ຽວຂອງປະເທດໄທປີນີ້ເນາະ ແບບວ່າປັງສຸດໆເນາະ ພີ່ນ້ອງເອີຍ. ມາແຮງແຊງທາງໂຄ້ງເນາະ. ມີນັກທ່ອງທ່ຽວໄດ້ເດີນທາງເຂົ້າມາທ່ຽວຕະຫຼອດທັງປີເນາະ. ເລີ່ມຕົ້ນມານີ້ກະຕັ້ງແຕ່ປີໃໝ່ ຈົນມາຮອດວັນທີ 17 ເດືອນກຸມພາເນາະ ກະຜ່ານມາແລ້ວ 1 ເດືອນເຄິ່ງເນາະ ພີ່ນ້ອງເອີຍ. ດຽວບ່າວຈິດຈະມາອັບເດດຂໍ້ມູນເນາະ ພີ່ນ້ອງເອີຍ, ຂໍ້ມູນນັກທ່ອງທ່ຽວທີ່ໄດ້ເດີນທາງເຂົ້າມາທ່ຽວຢູ່ທີ່ປະເທດໄທ ວ່າມີຈຳນວນເທົ່າໃດແລ້ວໃນປັດຈຸບັນນີ້ເນາະ. ກະຄືເລີ່ມຕັ້ງແຕ່ວັນທີ 1 ເນາະ, ເລີ່ມຕັ້ງແຕ່ປີໃໝ່ມາເລີຍ ວັນທີ 1 ເຖິງວັນທີ 8 ກຸມພາເນາະ, ບ່າວຈິດໄດ້ໄປຫາຂໍ້ມູນມາ ກະມີນັກທ່ອງທ່ຽວເຂົ້າມາທ່ຽວທັງເບິດເນາະ 4,185,291 ຄົນເນາະ ພີ່ນ້ອງເອີຍ. ກະຄືສະເລ່ຍແລ້ວ ມີນັກທ່ອງທ່ຽວເຂົ້າມາທ່ຽວໃນແຕ່ລະມື້ເນາະ ກະຕົກຢູ່ທີ່ 130,000 ຄົນຕໍ່ວັນເນາະ ພີ່ນ້ອງ. ໂອ້ໂຫ ເນາະ, ອັນນີ້ກະຄືຂໍ້ມູນຕັ້ງແຕ່ວັນທີ 1 ເຖິງວັນທີ 8 ກຸມພາເນາະ ແລະ ຕອນນີ້ຜ່ານມາແລ້ວເນາະ ແລະ ຕອນນີ້ກະເປັນວັນທີ 17 ກຸມພາເນາະ. ບ່າວຈິດຄາດວ່າຕອນນີ້ໜ້າຈະມີນັກທ່ອງທ່ຽວເຂົ້າມາທ່ຽວແລ້ວທັງສິ້ນເນາະ 5 ລ້ານຄົນໄດ້ເນາະ ພີ່ນ້ອງ. ໂອ້ໂຫ ສຸດຈັດຈິງໆເນາະ ພີ່ນ້ອງເອີຍ. ອັນນີ້ກະຄືພາບບັນຍາກາດຂອງນັກທ່ອງທ່ຽວເນາະ ທີ່ມາທ່ຽວຢູ່ທີ່ປະເທດໄທໃນຊ່ວງວັນຕຸດຈີນນີ້ເນາະ. ພາບບັນຍາກາດເມັດເງິນມະຫາສານທີ່ໄດ້ຫຼັ່ງໄຫຼເຂົ້າມາຍັງປະເທດໄທເນາະ ໃນຊ່ວງວັນຕຸດຈີນນີ້ເນາະ. ປາດ ຫຼາຍຂະໜາດເລີຍ. ເປັນຫຍັງເນາະ ນັກທ່ອງທ່ຽວຄືເລືອກຢາກຈະມາທ່ຽວຢູ່ທີ່ປະເທດໄທ? ບ່າວຈິດໄດ້ໄປຫາອ່ານເບິ່ງເນາະ, ອ່ານຄອມເມັນຂອງພີ່ໆ FC ກະຄືສາເຫດຫຼັກໆກະຄືເນາະ ກະຄືຄົນໄທເນາະ ພີ່ນ້ອງ, ກະຄືຄົນໄທເປັນຄົນໃຈດີເນາະ, ຍິ້ມແຍ້ມແຈ່ມໃສ ແລະ ທີ່ສຳຄັນຄົນໄທກະບໍ່ໂກງນັກທ່ອງທ່ຽວເນາະ, ບໍ່ໂກງ ບໍ່ເອົາປຽບນັກທ່ອງທ່ຽວ, ຕ້ອນຮັບນັກທ່ອງທ່ຽວເປັນຢ່າງດີນັ້ນເອງເນາະ ພີ່ນ້ອງເອີຍ. ແລະ ປະເທດໄທຍັງມີສະຖານທີ່ທ່ອງທ່ຽວຫຼາຍຢ່າງເນາະ, ຫຼາຍໆສະຖານທີ່ໃຫ້ທ່ຽວເນາະ ພີ່ນ້ອງ. ຕ້ອງບອກໄດ້ເລີຍວ່າມາທ່ຽວຢູ່ທີ່ປະເທດໄທປະເທດດຽວ ມີຄົບຈົບຢູ່ທີ່ປະເທດໄທເນາະ ພີ່ນ້ອງເອີຍ. ບໍ່ວ່າຢາກຈະໄປທ່ຽວພູເຂົາບໍ່ ກະມີເນາະ ຢູ່ທາງພາກເໜືອ, ຢາກໄປທ່ຽວທະເລກະມີຢູ່ທາງພາກໃຕ້ເນາະ ພີ່ນ້ອງເອີຍ. ຢາກຈະຊົມຄວາມຈະເລີນເນາະ ກະຢູ່ທີ່ກຸງເທບນີ້ແຫຼະເນາະ ພີ່ນ້ອງເອີຍ. ນີ້ ໂອ້ໂຫ ໂອ້ ກຸງເທບມະຫານະຄອນ ເປັນຕິດອັນດັບຕົ້ນໆຂອງໂລກເນາະ ທີ່ນັກທ່ອງທ່ຽວມາທ່ຽວຫຼາຍທີ່ສຸດ. ແລະ ສະຖານທີ່ຕໍ່ມາກໍຈະເປັນວັດໂພເນາະ. ວັດໂພນີ້ກໍເປັນສະຖານທີ່ທີ່ສຳຄັນເນາະ, ເປັນສະຖານທີ່ທີ່ສວຍງາມອີກສະຖານທີ່ໜຶ່ງເນາະ ທີ່ນັກທ່ອງທ່ຽວມາທ່ຽວປະເທດໄທແລ້ວບໍ່ຄວນພາດເນາະ ພີ່ນ້ອງເອີຍ, ຕ້ອງໄປທ່ຽວໄປຊົມເບິ່ງເນາະ. ນີ້ ໂອ້ໂຫ ພາບບັນຍາກາດຂອງນັກທ່ອງທ່ຽວຫຼາຍສຸດໆເນາະ, ມາເປັນກຸ່ມ ມາເປັນໄກ້ເລີຍ ພີ່ນ້ອງເອີຍ. ສ່ວນຫຼາຍກໍຈະມີແຕ່ຊາວຈີນ ແລ້ວກະຝຣັ່ງເນາະ ພີ່ນ້ອງເອີຍ, ຫຼາຍຂະໜາດເລີຍ. ພາບບັນຍາກາດຢູ່ທີ່ວັດໂພເນາະ. ໂອ້ໂຫ ເມັດເງິນມະຫາສານຫຼັ່ງໄຫຼເຂົ້າມາປະເທດໄທເນາະ. ບ່າວຈິດຢາກໃຫ້ແບ່ງໄປຢູ່ທີ່ປະເທດລາວແດ່ເດ້ເນາະ ພີ່ນ້ອງເອີຍ ຄືຊິດີເນາະ. ພາບບັນຍາກາດຕໍ່ມາເນາະ ພາບບັນຍາກາດຕໍ່ມາກໍຈະເປັນສະຖານທີ່ທີ່ສຳຄັນ ເປັນແລນມາກຂອງປະເທດໄທເລີຍກໍວ່າໄດ້ເນາະ ພີ່ນ້ອງເອີຍ ນັ້ນກໍຄືວັດອະລຸນເນາະ. ນີ້ເນາະ ພີ່ນ້ອງເອີຍ ນັກທ່ອງທ່ຽວຊາວມາເລເຊຍເນາະ ມາທ່ຽວ ມາເປັນກຸ່ມເລີຍນີ້ແຫຼະ. ຄົນທີ່ໃສ່ເສື້ອຂາວນີ້ເນາະ ພີ່ນ້ອງເອີຍ ມາເປັນກຸ່ມ ມາເປັນໄກເລີຍ. ໂອ້ໂຫ ພາບບັນຍາກາດຢູ່ທີ່ວັດອະລຸນເນາະ ພາບບັນຍາກາດລ່າສຸດເນາະ ພີ່ນ້ອງເອີຍ ຫຼັ່ງໄຫຼເຂົ້າມາຕະຫຼອດເລີຍເນາະ. ສຸດຈັດຈິງໆ. ຖ້າວ່າຜູ້ໃດມາທ່ຽວວັດອະລຸນແລ້ວ ສິ່ງທີ່ພາດບໍ່ໄດ້ເລີຍກໍຄືຕ້ອງມາໃສ່ຊຸດໄທເນາະ ພີ່ນ້ອງເອີຍ ໃສ່ຊຸດໄທ ຖ່າຍຮູບສວຍໆ ເກັບໄວ້ເປັນຄວາມຊົງຈຳເນາະ. ນີ້ ໂອ້ໂຫ ຫຼາຍຂະໜາດເນາະ ພີ່ນ້ອງເອີຍ. ນັກທ່ອງທ່ຽວນານາປະເທດເນາະ ມາລວມກັນຢູ່ທີ່ປະເທດໄທນີ້ເນາະ ມາໃສ່ຊຸດໄທສວຍໆງາມໆນະ ພີ່ນ້ອງເອີຍ. ໂອ້ໂຫ ຊຸດໄທນີ້ຕ້ອງບອກໄດ້ເລີຍວ່າ ຜູ້ໃດໃສ່ກໍງາມເນາະ ຜູ້ໃດໃສ່ກໍຫຼໍ່ ພີ່ນ້ອງເອີຍ. ອັນນີ້ກໍຄືຊາວຕ່າງຊາດເນາະ ນັກທ່ອງທ່ຽວຈາກມາເລເຊຍເນາະ ເພິ່ນໄດ້ມາໃສ່ຊຸດໄທ ຖ່າຍຮູບສວຍໆເນາະ. ໂອ້ໂຫ ແລະສະຖານທີ່ຕໍ່ມາເນາະ ບ່າວຈິດໄດ້ເອົາມາໃຫ້ທຸກຄົນໄດ້ເບິ່ງໄດ້ຊົມ ກໍຄືຢູ່ທີ່ເຍົາວະລາດເນາະ ພີ່ນ້ອງເອີຍ. ອັນນີ້ກໍເປັນສະຖານທີ່ອີກສະຖານທີ່ໜຶ່ງເນາະ ທີ່ນັກທ່ອງທ່ຽວໄດ້ມາທ່ຽວແລ້ວບໍ່ຄວນທີ່ຈະພາດເນາະ ມາທ່ຽວມາຊົມມາຊິມອາຫານນີ້ເນາະ. ພາບບັນຍາກາດຢູ່ທາງດ້ານໜ້າກໍເປັນຮ້ານປາໝຶກເຈົ້າດັງເນາະ ພີ່ນ້ອງເອີຍ ຢູ່ທີ່ເຍົາວະລາດເນາະ. ນ້ຳຈິ້ມລົດເດັດເນາະ ບ່າວຈິດໄດ້ໄປລອງມາແລ້ວ ພີ່ນ້ອງເອີຍ. ນີ້ເນາະ ໂອ້ໂຫ ເພິ່ນໄດ້ຈັດງານເນາະ ຈັດງານຕຸດຈີນຢູ່ທີ່ເຍົາວະລາດເນາະ ພີ່ນ້ອງເອີຍ. ນີ້ ຕົກແຕ່ງແບບວ່າສວຍງາມເນາະ ນີ້ ຕົກແຕ່ງຮ້ານ ໂອ້ໂຫ ດຶງດູດນັກທ່ອງທ່ຽວໄດ້ເປັນຢ່າງດີເນາະ ພີ່ນ້ອງເອີຍ. ປະເທດໄທນີ້ເປັນປະເທດທີ່ອິດສະຫຼະເສລີເນາະ ອິດສະຫຼະເສລີ ຜູ້ຄົນໃຈດີ ອາຫານອະລ່ອຍເນາະ ພີ່ນ້ອງເອີຍ. ດຶງດູດນັກທ່ອງທ່ຽວໄດ້ເປັນຢ່າງດີເນາະ ນຳເງິນເຂົ້າມາໃຫ້ປະເທດໄທນີ້ແບບວ່າມະຫາສານເລີຍເນາະ ພີ່ນ້ອງເອີຍ. ຜູ້ຄົນຫຼາຍລ້ານຄົນເຂົ້າມາທ່ຽວ ໂອ້ໂຫ ສຸດຈັດຈິງໆເນາະ ຢູ່ທີ່ເຍົາວະລາດ. ຕອນນີ້ຕ້ອງບອກໄດ້ເລີຍວ່າສະຖານທີ່ທ່ອງທ່ຽວສຳຄັນຕ່າງໆຂອງປະເທດໄທເນາະ ເຕັມໄປດ້ວຍນັກທ່ອງທ່ຽວຈິງໆເນາະ ພີ່ນ້ອງເອີຍ. ເຕັມໄປດ້ວຍນັກທ່ອງທ່ຽວຊາວຕ່າງຊາດເນາະ ໄດ້ເຂົ້າມາທ່ຽວ ມາພັກຜ່ອນຢູ່ທີ່ປະເທດໄທ. ໂອ້ໂຫ ພາບບັນຍາກາດລ່າສຸດຢູ່ທີ່ຖະໜົນເຍົາວະລາດເນາະ ແລະສະຖານທີ່ຕໍ່ມາກະຢູ່ທີ່ໄອຄອນສະຫຍາມເນາະ ເປັນຫ້າງທີ່ຕິດອັນດັບ 3 ຂອງໂລກເລີຍເນາະ ພີ່ນ້ອງເອີຍ. ນີ້ ໂອ້ໂຫ ພາບບັນຍາກາດເນາະ ເຕັມໄປດ້ວຍນັກທ່ອງທ່ຽວເນາະ ພີ່ນ້ອງເອີຍ ມາທ່ຽວມາຊົມການສະແດງວັນຕຸດຈີນເນາະ ທີ່ຜ່ານມານີ້ເອງ ຢູ່ທີ່ຫ້າງໄອຄອນສະຫຍາມເນາະ. ໂອ້ໂຫ ຈັດງານແບບວ່າຍິ່ງໃຫຍ່ອະລັງການຂະໜາດເລີຍເນາະ. ອັນນີ້ກະເປັນພາບບັນຍາກາດຂອງການສະແດງເນາະ ເຊີດ ເຂົາເອີ້ນຫຍັງນະນີ້ ເຊີດສິງໂຕບໍ ມັງກອນເນາະ ພີ່ນ້ອງເອີຍນະ ເຊີດມັງກອນ. ການສະແດງໂຊສຸດຈັດຈິງໆເນາະ ປະເທດໄທຈັດໜັກຈັດເຕັມອີ່ຫຼີ. ຕ້ອນຮັບນັກທ່ອງທ່ຽວເປັນຢ່າງດີເລີຍເນາະ. ອັນນີ້ກໍຈະມີການສະແດງໂຊນັ້ນເອງເນາະ ພີ່ນ້ອງເອີຍ ສະແດງໂຊສິງໂຕເນາະ ນີ້. ໂອ້ໂຫ ສຸດຈັດຈິງໆເນາະ. ໂອ້ ຈັດງານແບບວ່າຍິ່ງໃຫຍ່ອະລັງການ ມີການສະແດງໂຊແບບນີ້ເນາະ ນັກທ່ອງທ່ຽວມາທ່ຽວແລ້ວປະທັບໃຈສຸດໆເລີຍເນາະ ພີ່ນ້ອງເອີຍ. ວັນຕຸດຈີນນີ້ເນາະ ປະເທດໄທ ຫຼັບເຕັມໆເນາະພີ່ນ້ອງເອີຍ ຫຼັບເຕັມໆເນາະ. ນັກທ່ອງທ່ຽວຊາວຈີນ, ມາເລເຊຍນະ, ອິນເດຍ, ຣັດເຊຍເນາະພີ່ນ້ອງເອີຍ ແລະ ເກົາຫຼີໃຕ້ ມາລວມກັນຢູ່ບ່ອນນີ້ເນາະ ຢູ່ທີ່ປະເທດໄທ. ໂອ້ໂຫ ການສະແດງໂຊສຸດຈັດຈິງໆເນາະ ບໍ່ວ່າຈະເປັນເທດສະການອີ່ຫຍັງກໍແລ້ວແຕ່ເນາະພີ່ນ້ອງ ປະເທດໄທໃຫ້ຄວາມສຳຄັນເນາະ ບໍ່ວ່າຈະເປັນນີ້ແຫຼະ ວັນຕຸດຈີນເນາະ ວັນຄຣິສມາດ ວັນລອຍກະທົງເນາະ ວັນສົງການ ແລະ ເທດສະການຕ່າງໆເນາະ. ປະເທດໄທນີ້ກໍຄືແບບວ່າຈັດໜັກຈັດເຕັມ ຈັດຍິ່ງໃຫຍ່ອະລັງການຂະໜາດເລີຍເນາະພີ່ນ້ອງເອີຍ. ອັນນີ້ເນາະ ປະເທດໄທມີເທດສະການຕະຫຼອດປີເນາະ ກະສາມາດດຶງດູດນັກທ່ອງທ່ຽວໄດ້ແບບວ່າຕະຫຼອດທັງປີເລີຍເນາະພີ່ນ້ອງເອີຍ. ຕ້ອງບອກເລີຍເນາະວ່າ ຕຸດຈີນນີ້ປະເທດໄທຮັບເຕັມໆເນາະພີ່ນ້ອງເອີຍ. ມີນັກທ່ອງທ່ຽວເຂົ້າມາທ່ຽວທັງໝົດເນາະ ຄາດວ່າຈະຮອດ 5 ລ້ານແລ້ວຕອນນີ້ເນາະພີ່ນ້ອງເອີຍ. ໂອ້ໂຫ ແລະ ຕອນນີ້ຍັງບໍ່ຮອດສົງການເນາະ ຖ້າວ່າຮອດສົງການນີ້ແລ້ວເນາະ ບ່າວຈິດຄິດວ່າໜ້າຈະແບບວ່າຫຼາຍລ້ານເນາະ. ນີ້ແຫຼະເນາະ ປະເທດໄທພີ່ນ້ອງເອີຍ Amazing Thailand ເນາະ Amazing Thailand ມີສະຖານທີ່ທ່ອງທ່ຽວຫຼາກຫຼາຍໃຫ້ທ່ຽວ ມາທີ່ປະເທດໄທທີດຽວ ມີຄົບຈົບທຸກສະຖານທີ່ເນາະພີ່ນ້ອງເອີຍ. ສາມາດດຶງດູດນັກທ່ອງທ່ຽວໄດ້ຕະຫຼອດປີເລີຍເນາະ ນຳເງິນເຂົ້າປະເທດໄທແບບວ່າມະຫາສານເນາະພີ່ນ້ອງເອີຍ ຕໍ່ປີເນາະ ຫຼາຍແສນຫຼາຍລ້ານເລີຍທີດຽວນະ. ບ່າວຈິດກໍໄດ້ນຳພາບບັນຍາກາດຂອງນັກທ່ອງທ່ຽວທີ່ເຂົ້າມາທ່ຽວຢູ່ທີ່ປະເທດໄທໃນຊ່ວງຂອງວັນຕຸດຈີນນີ້ ມາໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນເນາະພີ່ນ້ອງເອີຍ. ໄປທາງໃດກໍເຕັມໄປດ້ວຍນັກທ່ອງທ່ຽວເນາະ ມາເປັນກຸບມາເປັນໄກ້ເລີຍພີ່ນ້ອງເອີຍ. ບໍ່ວ່າຈະເປັນສະຖານທີ່ທ່ອງທ່ຽວທີ່ສຳຄັນເນາະ ເປັນຖະໜົນເຍົາວະລາດ ວັດອະລຸນ ວັດໂພ ວັດພະແກ້ວ ແລະ ອີກຫຼາຍໆສະຖານທີ່ເລີຍເນາະພີ່ນ້ອງ. ຕອນນີ້ເຕັມໄປດ້ວຍນັກທ່ອງທ່ຽວຈິງໆເນາະພີ່ນ້ອງເອີຍນະ. ອັນນີ້ແຫຼະເນາະພີ່ນ້ອງເອີຍ ອັນນີ້ກໍຄືຊອບພາວເວີຂອງໄທເນາະ. ປະເທດໄທເປັນປະເທດທີ່ນັກທ່ອງທ່ຽວຢາກມາທ່ຽວ ຢາກມາພັກຜ່ອນເນາະ ເພາະວ່າຄົນໄທໃຈດີ ອາຫານອະລ່ອຍ ມີສະຖານທີ່ທ່ອງທ່ຽວຫຼາກຫຼາຍໃຫ້ທ່ຽວເນາະພີ່ນ້ອງເອີຍ. ອັນນີ້ກໍຄືຊອບພາວເວີ Amazing Thailand ເນາະ. ໂອເຄເນາະພີ່ນ້ອງ ສຳລັບຄລິບນີ້ບ່າວຈິດກະມີປະມານນີ້ເດີເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເນາະ ຝາກກົດໄລ ກົດແຊ ກົດຕິດຕາມ ແລະ ທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີ ເພື່ອຈະໄດ້ມີກຳລັງໃຈໃນການຖ່າຍທຳຄລິບຕໍ່ໆໄປນັ້ນເອງເນາະ. ໂອເຄ ສຳລັບຄລິບນີ້ບ່າວຈິດກໍຊິໄດ້ຂໍຕົວເອີ່ຍຄຳວ່າສະບາຍດີ ຂໍຕົວລາໄປກ່ອນເດີເນາະພີ່ນ້ອງເອີຍ.